ຍິ່ງງຽບໃສ່ກັນ ຍິ່ງເກີດ rumor. ແມ່ນຫຍັງ rumor? ຂ່າວລື. ຍິ່ງງຽບໃສ່ກັນ ຍິ່ງເກີດຊ່ອງຫວ່າງ ແລະ ຍິ່ງຂ້ອຍເອົາເລື່ອງຂອງເຈົ້າໄປເວົ້າກັບຜູ້ນັ້ນ ຜູ້ນັ້ນໄປເວົ້າຕໍ່ ໄປເວົ້າຕໍ່ ໄປເວົ້າຕໍ່ ຍິ່ງບານປາຍກັນໃຫຍ່ ເພາະໝໍໄປເວົ້າຕໍ່ ມັນມັກໃສ່ພິກ ໃສ່ເກືອ ໃສ່ເໝີ ໃສ່ຂີ້ເຈຍ ແລະ ມາດເສີ. ເຮົາເຄີຍໄດ້ຍິນບໍ່ວ່າ ກູມີແນວຊິເວົ້າສູ່ມຶງຟັງ, ຄັນກູເວົ້າເລື່ອງບັກອັນນີ້ສູ່ມຶງຟັງແລ້ວ ມຶງຢ່າໄປເວົ້າສູ່ໃຜຟັງເດີ. ເຄີຍໄດ້ຍິນບໍ່? ແລະເຮົາກໍເວົ້າວ່າ ມຶງເຊື່ອກູໂລດ, ລະດັບກູ ກູຮັບປາກ ກູຊິຢຽບລົງພື້ນນີ້ໃຫ້ມຶງເບິ່ງເລີຍ. ແລ້ວລຽບຮ້ອຍ ເຮົາກໍອອກໄປ ກໍໄປກິນເຫຼົ້າ ກໍໄປເບຍກັບຄົນອື່ນ ກິນໄປກັບມັນ ກິນໄປກິນໄປ ບາດນີ້ຄົນເຮົາມັນລືມຕົວຕົນແມ່ນບໍ່? ແລ້ວກໍມີຜູ້ໜຶ່ງຊ້ຳໄປເອີ່ຍຊື່ບ່ອນນັ້ນຂຶ້ນມາ ວ່າມັນເວົ້າໃຫ້ມຶງຈັ່ງຊັ້ນຊີ້. ໂອ້ ເວົ້າແລ້ວກໍເວົ້າ ກູກໍໄດ້ຍິນມາຄືກັນໄດ໋ ເຂົາວ່າຊັ້ນນະ. ແຕ່ມັນບໍ່ໃຫ້ກູເວົ້າເວີຍ. ບາງຄົນເປັນຕາຊັງໄດ໋ ອັນຊິເວົ້າແລ້ວພັດບໍ່ເວົ້າຫັ້ນນະ. ໂອ້ ກູມີແນວຊິເວົ້າສູ່ຟັງ ຢ່າແຫຼະ ມັນບໍ່ໃຫ້ເວົ້າ. ມຶງຢ່າເວົ້າຫາສະແຕກບໍ່ນີ້ນະ. ຕອນນີ້ແຫຼະກູຢູ່ບໍ່ໄດ້ຫັ້ນແມ່ນບໍ່? ເພິ່ນກະຕຸ້ນເດ້ ແລ້ວກໍວ່າ ກູຊິເວົ້າສູ່ຟັງ ແຕ່ມຶງຢ່າເວົ້າວ່າກູເວົ້າເດີ. ແລ້ວກໍໄປເວົ້າປຸບໆ ໃນວົງຫັ້ນ ເວົ້າລຽບຮ້ອຍປຸບ ຄວາມມັນກໍຍາວອອກ ຍາວອອກ ກໍໄປຮອດຫູບັກນັ້ນ. ມຶງໄດ້ຍິນຈາກໃຜ? ກໍບັກນັ້ນຫັ້ນເດ້ເວົ້າ ເຂົາວ່າ. ແຕ່ຢ່າລືມວ່າ ຍິ່ງຕໍ່ຄວາມໄປຍາວເທົ່າໃດເທົ່າໃດ ໝໍເອົາໄປເວົ້າຕໍ່ ມັນຈະຕື່ມທັດສະນະຄະຕິຂອງມັນໃສ່ເມັດເຊັດຂອງເຈົ້າພ້ອມ. ເຊິ່ງເມັດເຊັດທີ່ມັນຕື່ມໃສ່ນັ້ນ ມັນກໍອີງວ່າມັນຄິດຈັ່ງໃດກັບເຈົ້າ. ຄັນມັນຮັກເຈົ້າ ມັນກໍໃສ່ນ້ຳຕານໃຫ້ ແມ່ນບໍ່? ໃສ່ນ້ຳເຜິ້ງໃຫ້ ໃສ່ແປ້ງນົວໃຫ້ ເພື່ອໃຫ້ເຈົ້າດູດີ. ແຕ່ຖ້າມັນຊັງເຈົ້າໄດ໋ ກູກໍຊັງມັນຄືກັນ. ມັນຊິໃສ່ຫຍັງໃຫ້ເຈົ້າໄວ້ນະ? ຫ້ວຍ ພິກໄທບໍ່ ພິກປົ່ນບໍ່ ພຸ້ນໃດ໋. ລຸ້ນໝາກພິກຂີ້ໜູຕຳໃສ່ ທາໃສ່ ບໍ່ຈັກຂີ້ເກຍແລະມາດເສີກໍຮຸບໃສ່ ໄໝ້ບຸ້ມເລີຍບັດນີ້ນະ.